ມາເດີພີ່ນ້ອງເດີ ມີແຕ່ແນວແຊບໆທັງນັ້ນເລີຍ. ກິນຢູ່ໃສກໍແຊບ ຍ້ອນກິນກັບຜູ້ສາວເນາະ ເນາະ ປຸກລຸກເນາະ. ແມ່ນໆໆ ຮັບສະໝັກນ້ອງເຂີຍເນາະ ມາກ່ຽວເຂົ້າ ຍາມນີ້ແຮງຢາກໄດ້ນ້ອງເຂີຍ ມາກ່ຽວເຂົ້າຊ່ອຍ. ມາເດີພີ່ນ້ອງເດີ ເຂົ້າໃໝ່ໆ ອ່ອນໆ ເນາະ ຫອມໆເລີຍ. ມາ ມາ ສຳລັບຄລິບນີ້ກໍນ້ອງ ກາບສະບາຍດີ ສະບາຍດີພີ່ນ້ອງ FC ທັງທາງຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດເດີ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວໄທສາວລາວເຊໂນ. ມື້ນີ້ມາເດີພີ່ນ້ອງ ມາກ່ຽວເຂົ້າຊ່ອຍກັນ. ສາວໄທຕ້ອງການຄົນກ່ຽວເຂົ້າຊ່ອຍຈຳນວນຫຼາຍນະພຽງເນາະ ລ້ຽງເຂົ້າຄາບໜຶ່ງພ້ອມ. ມື້ນີ້ເຮົາກໍມາກ່ຽວເຂົ້າກັບຜູ້ສາວນ້ອຍພີ່ນ້ອງ ເພິ່ນມາຊ່ອຍສາວໄທເນາະ. ເພິ່ນມາກ່ອນສາວໄທຕັ້ງແຕ່ເຊົ້າໆພຸ້ນແຫຼະ ຈົນແລ້ວໄຮ່ໜຶ່ງ ສາວໄທຈຶ່ງໄດ້ມານະພຽງເນາະ. ປະດຽວສາວໄທພາໄປເບິ່ງນະວ່າແມ່ນໃຜກັນແທ້. ທາງຫຼັງຖືຂອງຫຸ່ນໄວ້ຊີ້ນະພີ່ນ້ອງ ແມ່ສາວໄທນະພຽງເນາະ. ບໍ່ຕ້ອງທາຍກໍຮູ້ແລ້ວວ່າແມ່ສາວໄທ. ໂອ້ ເພິ່ນກຳລັງຖ່າຍທົ່ງໄຮ່ທົ່ງນາເພິ່ນນະພຽງເນາະ. ເພິ່ນກຳລັງສະອອນເຂົ້າເພິ່ນວ່າຊັ້ນ. ມື້ວານນີ້ສາວໄທກໍມາກ່ຽວແລ້ວ ແຕ່ວ່າບໍ່ໄດ້ຖືໂທລະສັບມາ ກໍເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງ FC ເບິ່ງເນາະ. ມື້ນີ້ກະຖືມາຮຽບຮ້ອຍແລ້ວ ຊິຖ່າຍຜູ້ສາວກ່ຽວເຂົ້າໃຫ້ພີ່ນ້ອງ FC ນະເບິ່ງນຳກັນເດີພຽງເດີ. ຊິເປັນແນວໃດກະຖ້າຕິດຕາມຮັບຊົມນຳກັນໃນຕອນຕໍ່ໄປເລີຍເດີພຽງເດີ. ໄປ ດຽວເຮົາໄປເບິ່ງນຳກັນນະພຽງເນາະ ເພິ່ນຊິກ່ຽວໄວຫຼືກ່ຽວຊ້າກວ່າສາວໄທເນາະ. ນີ້ ຫົວໜ້າເຮົາໄດ໋ນີ້ໄດ໋ ຫົວໜ້າເຮົາໄດ໋. ສະບາຍດີ FC ແດ່. ສະບາຍດີ. ທາຍເບິ່ງດູພີ່ນ້ອງ ສຽງແບບນີ້ ສຽງຫວານໆ ແບບສຽງແມ່ນໃຜເນາະ. ນ້ອງປຸກລຸກພີ່ນ້ອງ. ປາໂທ້ ເພິ່ນກ່ຽວເຂົ້າ ມາກ່ຽວເຂົ້າຊ່ອຍແດ່ເດີ. ຊື້ເສື້ອໃໝ່ເພື່ອມາກ່ຽວເຂົ້າໂດຍສະເພາະ ສີຊົມພູສົມໃຈເນາະພີ່ນ້ອງເນາະ. ເຂົ້າຢູ່ນາສາວໄທພີ່ນ້ອງ. ໂອ້ຍ ລົມວອຍໆມາ ແລ້ວກະມີນ້ອງເນີຍເນາະ. ນ້ອງເນີຍ ສະບາຍດີ FC ແດ່ອີ່ຫຼ້າ. ເພິ່ນກະອອກກ້ອງຄັ້ງແລກເນາະພີ່ນ້ອງເນາະ. ເພິ່ນກະເຂີນໆໜ້ອຍໆໜຶ່ງເນາະພີ່ນ້ອງເນາະ. ກະສົມຜູ້ສາວນ້ອຍແຫຼະພີ່ນ້ອງ ແຕ່ວ່າສາວໄທນີ້ເປັນຜູ້ສາວເຖົ້າແລ້ວ ກໍບໍ່ອາຍປານໃດເນາະ. ຢ່າຟ້າວຫົວ ຍັງບໍ່ທັນໄດ້ຈົບຮອດຄລິບຊ້ຳເນາະ. ຫາກະເປີດຄລິບມານີ້ຫົວກະໆໆໆ. ນີ້ພີ່ນ້ອງ ປ້າດໂທ້ ເພິ່ນກ່ຽວຈົນວ່າເກືອບແລ້ວພີ່ນ້ອງເອີຍ. ໄຮ່ນີ້ນະ ສາວໄທຈຶ່ງໄດ້ລົງມາ ສາວໄທຫາກະໄດ້ສອງຜ່ອນ. ໄວເດີ ຈຸເພິ່ນກ່ຽວເຂົ້າເດີພີ່ນ້ອງເອີຍ. ຜູ້ໃດຢາກຈ້າງກໍຈ້າງໄດ້ເດີເນາະ. ສາມມື້ດີ ສີ່ມື້ຈັ່ງໄປ ມື້ໃດບໍ່ຢາກໄປກໍບໍ່ໄດ້ໄປເນາະພີ່ນ້ອງເນາະ. ປະໆ ພີ່ນ້ອງ ເຮົາໄປກ່ຽວເຂົ້ານຳກັນເລີຍເດີພີ່ນ້ອງເດີ. ນີ້ພີ່ນ້ອງ ລົງໄຮ່ຕໍ່ໄປເລີຍເດີພີ່ນ້ອງເດີ. ໄຮ່ນະກ່ຽວແລ້ວແລ້ວ ໄຮ່ນີ້ກໍແມ່ນຢູ່ແຄມໜອງພີ່ນ້ອງເອີຍ. ກໍເລີ່ມສຸກແລ້ວແຫຼະ ແຕ່ວ່າມັນກໍສຸກເປັນຈຸ້ມເປັນຈຸ້ມນະພີ່ນ້ອງເນາະ. ເຮົາກໍຍ້ອນກ່ຽວເອົາ ມີບ່ອນສຸກແດ່ ແລ້ວກໍມີບ່ອນບໍ່ສຸກແດ່. ເບິ່ງພີ່ນ້ອງ ເຂົ້າທາງຫຼັງສາວໄທ ເປັນໃດພີ່ນ້ອງ ງາມຢູ່ບໍ່? ງາມ ແຕ່ວ່າບໍ່ຄ່ອຍດົກປານໃດນະພີ່ນ້ອງເນາະ. ນ້ອງປຸກລຸກກໍກຳລັງກ່ຽວເຂົ້າຢູ່ນີ້ ສາມສີ່ຄົນພີ່ນ້ອງກ່ຽວມື້ນີ້ເນາະ. ຜູ້ໃດຢາກມາຊ່ອຍກໍຮີບມາເດີພີ່ນ້ອງເດີ ກຳລັງແບບຕ້ອງການກຳລັງເສີມຫຼາຍ. ດຽວຕົ້ນເພັນເຮົາຂຶ້ນໄປເບິ່ງນຳກັນເນາະວ່າເຮົາຊິກິນເຂົ້າກິນນ້ຳກັບຫຍັງເນາະພີ່ນ້ອງເນາະ. ແຕ່ວ່າຕອນນີ້ເຫັນແມ່ສາວໄທນຳໄປຫາໜໍ່ໄມ້ແລ້ວ ເພິ່ນຊິເຮັດເມນູຫຍັງໃຫ້ກິນກໍຖ້າຕິດຕາມນຳກັນເດີພີ່ນ້ອງເດີ. ແນວໃດກໍມາເດີພີ່ນ້ອງເດີ ມາກ່ຽວເຂົ້າແລ້ວກໍມາກິນເຂົ້າແຊບໆນຳກັນເນາະ. ສາວໄທເອີ້ນໄວ້ເຜື່ອເນາະ ຈັ່ງໃດຂ້ອຍວ່າກິນແນວແຊບໆ ຂ້ອຍວ່າບໍ່ເອີ້ນເດີພີ່ນ້ອງເດີ. ຢູ່ໄຮ່ຢູ່ນານີ້ກໍກິນແຕ່ຂອງບ້ານໆ ຂອງໄຮ່ຂອງນານີ້ແຫຼະພີ່ນ້ອງ. ຫາເກັບເອົານຳຖຽງນຳໄຮ່ນຳນານີ້ແຫຼະເນາະ. ຜູ້ໃດທີ່ວ່າຢາກກິນແບບຂອງທຳມະຊາດກໍຮີບມາເດີພີ່ນ້ອງເນາະ ຢູ່ພີ້ມີຫຼາຍເດີ. ເປັນຈັ່ງໃດ ເມື່ອຍບໍ່ຜູ້ສາວ? ບໍ່ເມື່ອຍ ບໍ່ເມື່ອຍ ບໍ່ເມື່ອຍປານໃດເນາະ. ສາວກຳລັງຫຼິ້ນຕິກຕັອກຢູ່ພີ່ນ້ອງ. ອາກາດລົມຢູ່ເນາະພີ່ນ້ອງເນາະ ໄຄແດ່ ມື້ນີ້ບໍ່ອົບອ້າວປານໃດ. ດຽວຊິລົງໄຮ່ນີ້ອີກເນາະພີ່ນ້ອງເນາະ. ພັກຜ່ອນກ່ອນແປັບໜຶ່ງ ດຽວຊິຖ່າຍບັນຍາກາດອ້ອມໆໃຫ້ພີ່ນ້ອງ FC ເບິ່ງເດີ. ພີ່ນ້ອງ ມື້ນີ້ຫາອາກາດແຈ່ມໃສຂະໜາດເລີຍ ທັງແດດທັງລົມນະພີ່ນ້ອງເນາະ. ອາກາດເໝາະ ມັນບໍ່ອ້າວປານໃດ. ດຽວເຮົາຊິລົງໄຮ່ນີ້ແຫຼະພີ່ນ້ອງເອີຍ. ຫຼາຍໆໄຮ່ທີ່ເຮົາຍ່າງໄປເບິ່ງກໍຍັງບໍ່ທັນໄດ້ສຸກຄັກ ຍັງເປັນເຂົ້າດຳນົມຢູ່ເນາະ. ປ້າ ບໍ່ໄດ້ມີເມກມີຫຍັງເລີຍ ແຕ່ເທິງຟ້າສະເພາະແຕ່ແດດເນາະພີ່ນ້ອງເນາະ. ລົມເຢັນວອຍໆ ເປັນຕາປູສາດເນາະ ຫຼິ້ນແທ້ເດ້ເນາະ ຮົ່ມໄມ້ກໍໄດ້ພີ່ນ້ອງພຸ້ນ. ບ້າ ຜູ້ ນ້ອງປຸກລຸກເຮັດຂອງກິນມື້ນີ້ເນາະ. ປິ່ນໜ້າມາດູຫາ ປິ່ນໜ້າມາໃຫ້ FC ນີ້. ປ້າ ໜ້າຂາວອ່ອງຕ່ອງເດີພີ່ນ້ອງເດີ ໜ້າຂາວອ່ອງຕ່ອງໄດ໋ ດຽວນີ້ໄດ໋. ເຮັດກິນເນາະ ຜູ້ ເຮັດຫຍັງກິນເນາະ? ປີ້ງຊີ້ນແຫ້ງ ປີ້ງຊີ້ນແຫ້ງແກງໜໍ່ໄມ້. ໂອ້ ປີ້ງຊີ້ນແຫ້ງແກງໜໍ່ໄມ້ ດຽວເບິ່ງຫາ. ປ້າໂທ້ ອາຫານແບບບ້ານໆ ພຽງເນາະ. ນ້ອງປຸກລຸກກໍໃຫຍ່ເປັນສາວແລ້ວ ໂຊສີມືຕຳບັກຫຸ່ງເປັນໃດ? ຢາກເຫັນບໍ່? ເບິ່ງເດີ ອັນສາວໄທຊິຕຳບັກຫຸ່ງໃຫ້ກິນນະພຽງເນາະ. ມື້ກີ້ນີ້ກໍຕຳແຈ່ວຜົງ ຍ່ອຍຍືດອອກແລ້ວ ຢາກແລ້ວ. ດຽວເຮົາຕ້ອງຂະເຍົາໆກ່ອນ. ພໍແລ້ວເນາະ ມັນຊິໄໝ້. ໃສ່ປະມານສອງບາດ. ວ້າວເລີຍ. ນີ້ ເຄັມ ເຄັມຈ້າ. ມາພີ່ນ້ອງ ຍົວໆນຳກັນເນາະ. ສະຫຼຸບກໍຄືໃສ່ຫຍັງແລ້ວນີ້ຮະ? ພີ່ນ້ອງເອີຍ ປ້າ ດຽວສະໄພຊິມແບບວ່າອັນທຳມະດາເລີຍເນາະພີ່ນ້ອງເນາະ ເພາະວ່າເຮົາກິນເອງ. ຍັງຂາດໝາກນາວ ຍັງຂາດໝາກນາວເດີ. ມັກສົ້ມບໍ່ເນີຍ? ເອົາແບບພໍດີບໍ່? ປາແດກໃສ່ອີກນິດໜຶ່ງເນາະ. ໂອ້ຍ ນິດໜຶ່ງ ບອກວ່ານິດໜຶ່ງ ໂມະລົງໄປເລີຍ. ມັນຫວານໝາກຫຸ່ງຢູ່ແລ້ວພີ່ນ້ອງ ບໍ່ຈຳເປັນຕ້ອງໃສ່ນ້ຳຕານຫຼາຍກໍໄດ້ເນາະ ເພາະວ່າກໍບໍ່ໄດ້ມັກຫວານແນ່ນະ. ປ້າ ເບິ່ງໃນເສັ້ນເຂົ້າປຸ້ນພີ່ນ້ອງ. ປ້າ ຊິມເບິ່ງໜ້ອຍ ຊິມເບິ່ງ ຊິມເບິ່ງດູ. ຊິມເດີແມ່ ຊິມເດີແມ່ ຊິຕັກແກງໜໍ່ໄມ້. ເອົາຊິມ. ມັນຊິອາຍກ້ອງ ໂອ້ຍ ອາຍເອື້ອຍກໍຍັງອາຍເນາະ. ເດີໄດ ແຊບ. ເອື້ອຍວ່າມັນຢາກຈາງອີກໜ້ອຍໜຶ່ງ ຂໍເຮົາໃສ່ເຂົ້າປຸ້ນ. ປ້າ ງູເຫຼືອງ ພີ່ນ້ອງ ເຫັນຢູ່ບໍ່ໜ້າເອື້ອຍ? ເກລ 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 ຊິມກ່ອນ ເບິ່ງຖ່າຍສາວປຸກລຸກເບິ່ງດູບັດນີ້ຫາ. ກຳລັງຕັກແກງໜໍ່ໄມ້ເນາະທຸກຄົນ. ນ້ອງເນີຍພາກເປັນພີ່ນ້ອງເອີຍ ບັດນີ້ໄດ໋ ເອີຍເຮັດ ບໍ່ມີແນວໃສ່ກໍຊິໄດ້ໃສ່ກະຊາບນະບາດນີ້. ມາ ມາພີ່ນ້ອງ ອາຫານບ້ານໆເນາະພີ່ນ້ອງເນາະ. ອາຫານບ້ານ ໆ ບໍ່ມີດອກພິດຊອກພິດຊາ ມີແຕ່ແກງໜໍ່ໄມ້ກັບປີ້ງຊີ້ນແຫ້ງນີ້ແຫຼະ. ຕຳບັກຫຸ່ງ ຕຳບັກຫຸ່ງ ບັກຫຸ່ງກໍປູກເອງເດີພີ່ນ້ອງ ອໍແກນິກຂະໜາດເດີ. ດີດເຂົ້າຕານີ້ຮາເລີຍ. ມາເດີ ມາເດີ ຕຳເຂົ້າປຸ້ນໃສ່ໝາກຫຸ່ງ. ວ້າວ ມາມື້ນີ້ໄດ້ກິນມື້ອື່ນ. ເສຍດາຍບໍ່ມີກະປູແດງເນາະ. ປ້າ ກະປູແດງໂລແສນປາຍພຸ້ນ ບໍ່ມີເງິນຊື້ດອກ. ຕິດໜີ້ແທນໄດ້ບໍ່? ເອົານ້ອງປຸກລຸກໄປແທນ. ນີ້ພີ່ນ້ອງ ວ້າວ ໄປໄດເນີຍ ຕາແຊບບໍ່ເນີຍ? ແຊບ. ຖ່າຍພວກເຮົາເອງກໍຍັງຫົວເລີຍ. ຖ່າຍທັງນັ້ນແຫຼະ ມືກ້ອງມືໃໝ່ ພີ່ນ້ອງໃຫ້ອະໄພເນາະ. ເພິ່ນກໍເປັນມືໃໝ່ເນາະ ເພິ່ນກໍຖືວ່າເກັ່ງເຕີບແລ້ວ. ວ້າວ ຈະມີແຕ່ແຄ່ຄົກ ເອົາໃຫ້ໝົດ. ພີ່ນ້ອງ ຕອນ ອັນຈານນີ້ຫາມີແຕ່ຕຳຫຸ່ງຍົ່ວໆເລີຍຈ້າ. ໄປພີ່ນ້ອງ ເຮົາໄປລຸຍກັນເລີຍເນາະ ຕິດຕາມຕອນຕໍ່ໄປ. ມາເດີພີ່ນ້ອງເດີ ມີແຕ່ແນວແຊບໆທັງນັ້ນເລີຍ. ກິນຢູ່ໃສກໍແຊບ ຍ້ອນກິນກັບຜູ້ສາວເນາະ ເນາະ ປຸກລຸກເນາະ. ແມ່ນໆ ຮັບສະໝັກນ້ອງເຂີຍເນາະ ມາກ່ຽວເຂົ້າ ຍາມນີ້ແຮງຢາກໄດ້ນ້ອງເຂີຍ ມາກ່ຽວເຂົ້າຊ່ອຍ. ມາເດີພີ່ນ້ອງເດີ ເຂົ້າໃໝ່ໆ ອ່ອນໆເນາະ ຫອມໆເລີຍ. ມາ ມາ ສຳລັບຄລິບນີ້ກໍນ້ອງປຸກລຸກ ແລ້ວກໍສາວໄທກໍຂໍລາໄປກ່ອນເດີ. ມື້ໜ້າມາພໍ້ກັນໃນຄລິບໃໝ່ນະພີ່ນ້ອງເນາະ. ບາຍບາຍ.